ນີ້ພີ່ນ້ອງ ເຫັນກັນອີກແລ້ວ ຂີ້ກະຕົກນີ້ ເໝາະ ຕົ້ນນີ້ຕົ້ນນ້ອຍໆເນາະພີ່ນ້ອງ ສ່ຳແຂນ ສົດເລີຍເນາະ. ອັນນີ້ຄືເຫັດລະໂງກເນາະ ຍັງຈູມຢູ່ເດ້ພີ່ນ້ອງ ຕົວນີ້ ເຫັນບໍ່ ເກີດຕົວນີ້. ໝາກມັນຍັງນ້ອຍເນາະ ຫຼາຍຢູ່ ແລະ ເດືອນ 11 12 ໝົດເລີຍເນາະ ຈັ່ງຊິໃຫຍ່. ຄັບ ສະບາຍດີພີ່ນ້ອງ ພີ່ນ້ອງທຸກໆຄົນເນາະ ມື້ນີ້ຕອນເຊົ້າ ຕອນເຊົ້າໆ ວັນທີ 17 ເນາະພີ່ນ້ອງ ນີ້ເຂົ້າຊ່ວງລະດູຝົນພີ່ນ້ອງ. ມື້ນີ້ກໍຊິມາຈັບໄກ່ ໄກ່ຕອກນີ້ຄືມາລັກແທ້ວະ ແມ່ນມັນ ຜົວມັນຢູ່ ໄດ້ແຕ່ເມຍມັນ ຜົວມັນຢູ່ນອກເນາະ. ດຽວຂ້ອຍຊິຫາຈັບເອົາ ມີບ່ວງຂຶ້ນ ຂ້ອຍວາງໄວ້ຢູ່ນີ້ ເຫັນບໍ່? ອັນນີ້ກໍຄືຂຶ້ນ ຂ້ອຍວາງໄວ້ ຂ້ອຍວາງໄວ້ ເພື່ອຊິເອົາໄກ່ຕອກເນາະ. ໂຕເມຍມັນຈັບໄດ້ແລ້ວເນາະ ແຕ່ວ່າຍັງຜົວມັນເນາະ. ນີ້ ອຸດົມສົມບູນໄປເນາະ. ນີ້ ອັນນີ້ກໍໄດ້ເຫັດພີ່ນ້ອງເອີຍ ເຫັດອອກຢູ່ສວນນີ້ແຫຼະເນາະ. ຄັນດຸຫາກໍພໍໄດ້ກິນຢູ່ແຫຼະ ຍັງພໍໄດ້ກິນຢູ່ເຫັດ. ເລາະຫາຕາມນີ້ ບໍ່ຮູ້ວ່າຜົວມັນຈັກຢູ່ໃສເນາະ ຢູ່ແຖວນີ້ແຫຼະເນາະ. ຈັກໜ່ອຍມັນຈະຖືກ ຈັກໜ່ອຍມັນໜ້າຈະມາ ຖ້າເມຍມັນຮ້ອງໜ້າຈະມາເນາະ ໜ້າຈະມາ. ອັນນີ້ກໍຊົມບັນຍາກາດເນາະ ບັນຍາກາດລິມສວນ ລ້ຽງໄກ່ພີ່ນ້ອງ. ໄກ່ໂຕນີ້ລັກແຮງ ໄກ່ໂຕນີ້ເນາະ ໄກ່ຕອກ ມັນເປັນໄກ່ຕອກເນາະ ມັນບໍ່ແມ່ນໄກ່ຕໍ່ ແລ້ວເຂົາຊິເອົາຂຶ້ນໄກ່ປ່າມາໃສ່ເອົາເນາະ. ໃຫ້ເບິ່ງນຳກັນວ່າມັນຊິເຂົ້າບໍ່ຈັກໜ່ອຍເນາະພີ່ນ້ອງ. ຈັກໜ່ອຍໄປເບິ່ງນຳກັນເດີ. ມາພີ່ນ້ອງ ເລາະສວນເຮົາມື້ນີ້. ອັນນີ້ຄືໜອງຂ້ອຍເນາະ ໜອງຂ້າງສວນ ອັນຂອງຂ້າງຖຽງເນາະ. ຍອດຜັກອັນນີ້ກໍງາມເດ້ ຍອດໝາກອຶດອກເລີຍ ໄດ້ກິນມາຢູ່ໝາກອຶເນາະ. ຫອມ ໂອ້ ດອກບົວກໍຢູ່ກາງນ້ຳພຸ້ນເນາະ. ພາຊົມພີ່ນ້ອງ ພາຊົມສວນ ພາຊົມໜອງ ພາຊົມ. ຝົນຕົກໜັກຊ່ວງນີ້ກະເນາະ. ຕົ້ນໄມ້ໃບຫຍ້າກໍກະອຸດົມສົມບູນຢູ່ ປະໄວ້. ຕົ້ນນີ້ກໍຄືຊິໃຫຍ່ສຸດເນາະ ໃນສວນນີ້ເນາະ ເພາະຈະບໍ່ໄດ້ຕັດເດີ. ຕົ້ນ ມາເບິ່ງ ມາເບິ່ງຄັນຮ່ອງລະບາຍເນາະ. ໂອ້ຍ ຮ່ອງລະບາຍນີ້ກະປະມານນີ້ເນາະ ລຸມານີ້ ຮ່ອງລະບາຍ ມັນກະ ບາຍແລ້ວ. ຈາກຖົມຮ່ອງລະບາຍແລ້ວເນາະ ກໍເລາະມາ ເປັນຄັນເຮົາ ຄັນຝາຍເຮົາ ຈະຢູ່ແບບນັ້ນ ແລ້ວກໍພາພີ່ນ້ອງມາເບິ່ງ ມັນເປັນໂຄກພີ່ນ້ອງ. ໂອ້ ນີ້ມັນກໍມີເຫັດເນາະ ຫາເກັບເຫັດກໍພໍໄດ້ກິນນີ້ນະ. ເຫັດຢູຄາ ຫຼືວ່າເຫັດຂົມບ້ານເຮົາເອີ້ນເນາະ. ສ່ວນທາງອື່ນຊິເອີ້ນແບບໃດເນາະ ກໍບໍ່ຮູ້. ອັນນີ້ມັນເປັນເຫັດຢູຄາເນາະ ຫຼືວ່າເຫັດຂົມບ້ານເຮົາ. ເຮົາຈະຫາໄປເລື້ອຍເນາະ ກໍພໍໄດ້ກິນໄປຊັ້ນ. ຍາມເຫັດປົ່ງກໍເຫັດປົ່ງອອກນະພີ່ນ້ອງ. ແຕ່ອັນນີ້ກໍຕົ້ນຄຳປອມ ເຫັນບໍ່? ນີ້ໝາກຢູ່ບໍ່ປີນີ້? ປີກາຍນີ້ວ່າເຂົາພໍໄດ້ກິນຢູ່ໄດ໋. ເອົາໝາກຢູ່ພີ່ນ້ອງ ເຫັນບໍ່ນີ້? ນີ້ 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 ເຫັນບໍ່ພີ່ນ້ອງ? ໝາກນ້ອຍ ໝາກມັນຍັງນ້ອຍ. ນີ້ ໝາກມັນ ເຫັນບໍ່? ໝາກມັນຍັງນ້ອຍພີ່ນ້ອງ ຫຼາຍຢູ່ ແລະ ເດືອນ 11 12 ພຸ້ນແຫຼະເນາະ ຈັ່ງຊິໃຫຍ່. ປີກ່ອນໆກໍພໍໄດ້ກິນຢູ່ ພໍໄດ້ຈ້ຳແຈ່ວ ຕຳແຈ່ວຝົງກິນເນາະ ໃຫ້ປາໄຊເພິ່ນກິນ. ສ່ວນຂ້ອຍບໍ່ມັກປານໃດພີ່ນ້ອງ ບໍ່ມັກກິນປານໃດດອກ ອັນຂອງແບບນີ້ເນາະ ສົ້ມໆແຊວໆກໍບໍ່ມັກປານໃດ ແຕ່ກໍກິນໄດ້ເນາະ. ອັນນີ້ກໍຄືເລາະບັນຍາກາດນີ້ ເຫັນບໍ່? ເຫັດນີ້ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ນີ້ບານແລ້ວ ມື້ວານບໍ່ໄດ້ມາຫາເນາະ. ອັນນີ້ກໍເຫັດນ້ຳໝາກເນາະພີ່ນ້ອງ ເຫັດນ້ຳໝາກ. ຊົມບັນຍາກາດຢູ່ສວນເນາະພີ່ນ້ອງເນາະ. ນີ້ກໍເຫັດລະໂງກຕົວນີ້ເນາະ ເຫັດລະໂງກບ້ານເຮົານີ້ ນີ້ກໍໄດ້ຢູ່ພີ່ນ້ອງ. ທີ່ເລາະໆໄປມັນຊິມີບໍ່? ມື້ກ່ອນນີ້ກໍເອົາເຫັດປວກຢູ່ຫັ້ນເນາະ ມື້ກ່ອນ ໂຕໄຂ່ມັນບໍ່ມີບໍ່ໄດ້ເນາະ. ໄຂ່ເຫັດລະໂງກເນາະ ຊິເລາະເບິ່ງພີ່ນ້ອງ ເລາະເບິ່ງກ່ອນ. ດຽວອັນພາມີກໍຊິເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງຕໍ່ເນາະ. ນີ້ພີ່ນ້ອງ ໄດ້ສ່ຳນີ້ລະ ເຫັດກໍບໍ່ໄດ້ຫຼາຍລະເນາະ ເລາະ ໜ້າຈະບານໝົດລະ ໝົດຊ່ວງໝົດລະເນາະ. ໂອ້ ພີ່ນ້ອງ ໂອ້ ນີ້ໆ ມີ FC ທ່ານໜຶ່ງວ່າ ອີ່ຫຍັງອັນນີ້ເພິ່ນວ່າ ອັນນີ້ຄືຂີ້ກະຕົກເດີພີ່ນ້ອງເດີ ຂີ້ກະຕົກເນາະ ເກີດຈາກຕົ້ນກຸງເນາະ ເອົາໄວ້ດັງໄຟ ອີ່ພໍ່ອີ່ແມ່ເພິ່ນແຕ່ກີ້. ເຮົາກໍໄປດັງໄຟກໍລຸກຄືກັນນີ້ ພີ່ນ້ອງ ນີ້ຂີ້ກະຕົກນີ້ ເຫັນບໍ່? ຊິເກັບມາດັງໄຟ ກວ່າຮອດອັນປະຕຸກພຸ້ນແລ້ວນີ້ເນາະ. ນີ້ ອີ່ພໍ່ອີ່ແມ່ເຮົາພາເຮັດແຕ່ກີ້ ພາເກັບອັນນີ້ແຫຼະ ຂີ້ກະຕົກນີ້ແຫຼະເນາະ. ນີ້ ມັນຕົກລົງມາຈາກຕົ້ນກຸງນີ້ ຕົ້ນກຸງ ເອົາບໍ່ໃຫຍ່ ແຕ່ວ່າມັນອອກມາເນາະ ກໍຊິມາເກັບລອບໜຶ່ງ ເກັບເອົາມາດັງໄຟພີ່ນ້ອງ. ບັນຍາກາດນີ້ ເອົາໄວ້ກຸງກົກຈິກ ອັນນີ້ກົກຈິກ ກົກຫຼາຍກົກໄມ້ເນາະ ມັນກໍເກີດເຫັດຕາມນີ້ຫັ້ນ ມັນອຸດົມສົມບູນ ແລ້ວກໍຕົ້ນໄມ້ໃບຫຍ້າອຸດົມສົມບູນ ເຫັດກໍເກີດພີ່ນ້ອງ. ບັນຍາກາດຢູ່ໃນສວນເຮົານະ ກວ້າງຢູ່ເນາະ ພໍປະມານພີ່ນ້ອງ. ນີ້ໆ ພີ່ນ້ອງ ເຫັດອັນນີ້ກໍກິນໄດ້ ນີ້ ແຊບຄືກັນເດີພີ່ນ້ອງ ກິນໄດ້. ພໍຊິເກັບເມືອຕົ້ມເນາະ ຕົ້ມແຈ່ວ ເຮັດກັນກໍກິນໄດ້ເດີ ແຊບກັນ. ເຫັນຢູ່ໃສກໍເກັບເດີພີ່ນ້ອງເດີ ຢ່າໄປປະໄປຖິ້ມເພິ່ນ ຂອງດີບ້ານເຮົາ ຂອງກິນບໍ່ອຶດບໍ່ຢາກຢູ່ບ້ານນອກເຮົາເນາະ. ວ່າຈະເປັນປະເທດໄທ ປະເທດລາວ ກໍຄືຊິຮູ້ໆກັນດີເນາະ ວ່າບ້ານເຮົາມີຊັບພະຍາກອນທຳມະຊາດ ບໍ່ວ່າຈະເປັນແຮ່ຄຳ ແຮ່ຊືນເນາະ ແລ້ວກໍມີເຂົ້າປາອາຫານເນາະ ຕາມລະດູເນາະພີ່ນ້ອງ ບໍ່ວ່າຈະເປັນເຫັດ ໂດຍສະເພາະເກີດຕາມພື້ນທີ່ຕ່າງໆທົ່ວໄປເນາະພີ່ນ້ອງ ພາກເໜືອ ພາກໃຕ້ ພາກກາງ ມັນມີຕົ້ນໄມ້ໃບຫຍ້າແບບນີ້ເກີດໝົດເນາະພີ່ນ້ອງເນາະ ຈາກທຳມະຊາດເກີດໝົດ ເພິ່ນຈະບໍ່ຍົກເວັ້ນເນາະພີ່ນ້ອງເນາະ ຖ້າທຳມະຊາດມັນຍັງຢູ່ຄູ່ກັບເຮົາ ມັນກໍຕ້ອງມີເນາະ ເຫັດນີ້ຈະຕ້ອງເກີດ. ຝົນກໍຟ້ອຍຕະຫຼອດພີ່ນ້ອງ ຝົນຕົກລິນເດ້ມື້ນີ້ ນີ້ໆໆ ມາພີ່ນ້ອງເບິ່ງ ເຫັນກັນສົດໆເລີຍເນາະ. ອັນນີ້ຄືເຫັດລະໂງກເນາະ ຍັງຈູມຢູ່ເດ້ພີ່ນ້ອງ ຕົວນີ້ເຫັນບໍ່ ເກີດອັນນີ້ ມັນກໍພໍໄດ້ແກງໄປໄດ້ຫຍັງໄປຊີ້ແຫຼະພີ່ນ້ອງ. ພໍໄດ້ປົນໄປ ຊິຫາໄປເລື້ອຍໆພີ່ນ້ອງ ຍັງຫຼາຍບ່ອນຢູ່ ຈະໄດ້ໄປ. ມັນກວ້າງຢູ່ເນາະພີ່ນ້ອງ 3 ເຮັກຕາກວ່າໆ ດິນຂອງຂ້ອຍນີ້ກໍໄດ້ ແຕ່ວ່າຕົ້ນໄມ້ນີ້ຍັງແບບນີ້ແຫຼະ ບໍ່ໄດ້ຕັດມັນ ໂດຍສະເພາະໄມ້ຕິວ ໄມ້ຈິກ ໄມ້ຮັງ ຂ້ອຍບໍ່ໄດ້ຕອກເລີຍພີ່ນ້ອງ. ຕັດໄປໃຊ້ນິດໜ້ອຍເນາະ ຄົນອື່ນຫັ້ນໝົດແລ້ວເນາະ ແຕ່ວ່າເຫັດນີ້ກໍມັກອອກຢູ່ ແຕ່ໝ່ອງຂ້ອຍນີ້ ເພາະວ່າຕົ້ນໄມ້ຂ້ອຍບໍ່ໄດ້ຕອກມັນ ໃຫ້ມັນແປປ່ຽນເປັນແບບທຳມະຊາດມັນເອງເລີຍ ເຮົາບໍ່ຕັດມັນ ຖ້າຕັດມັນແລ້ວແຮງ ເພື່ອຕົ້ນນ້ອຍຊິເກີດຂຶ້ນມາ ເພື່ອມັນຊິ ເຫັດຊິເກີດກໍບໍ່ແມ່ນນ້ອຍ ເພື່ອມັນປັບສົມດຸນເນາະພີ່ນ້ອງເນາະ. ອັນນີ້ຄືທຳມະຊາດ ຢາກໃຫ້ເກັບຮັກສາໄວ້ ເງິນກໍຢາກໄດ້ຢູ່ ແຕ່ວ່າເຮົາກໍຢາກໄດ້ທຳມະຊາດນີ້ຫຼາຍກວ່າ ຄືວ່າມັນເປັນຮາກຍົມຮາກຢາ ຄືຕົ້ນກຳປ້ອມກໍໄດ້ ຕົ້ນອັນຕິວນີ້ກໍເປັນຮາກຍົມຮາກຢາເນາະພີ່ນ້ອງ ກໍບໍ່ອຶດດອກ ແຕ່ວ່າເຮົາກໍຢາກເອົາມ້ຽນເນາະ ເອົາໄວ້ເປັນຄູ່ລູກຄູ່ຫຼານ ໄວ້ເຫັນກັນດົນໆເນາະ. ຄືຕົ້ນນີ້ ຕົ້ນກ້ວຍເຊືອກນີ້ກໍເປັນຮາກຢາອີກສັບພະຄຸນໜຶ່ງເນາະ ຕົ້ນໄມ້ໃບຫຍ້າ ເອົາມ້ຽນຄູ່ລູກຫຼານເຮົາເອງ ບໍ່ແມ່ນວ່າ ນີ້ຕົ້ນນີ້ກໍເປັນຮາກຢາ ເຈັບຫຼັງເຈັບແອວດີເນາະ. ຕົ້ນໜາມຕາມນີ້ ກາຍເຮືອນກໍບໍ່ມີ ແຕ່ວ່າມັນຊິມີແຕ່ອັນຢູ່ນອກພີ້ເນາະ ເຂົາຈົ່ງເນາະ ຢູ່ພື້ນທີ່ນອກເນາະ ເນາະ. ຕົ້ນຕິວອັນ ເລາະໄປພີ່ນ້ອງ ນີ້ພີ່ນ້ອງ ເຫັນກັນອີກແລ້ວ ຂີ້ກະຕົກນີ້ ເໝາະ ຕົ້ນນີ້ຕົ້ນນ້ອຍໆເນາະພີ່ນ້ອງ ສ່ຳແຂນ ແຕ່ວ່າຂີ້ກະຕົກອອກຢູ່ໝ່ອງນີ້ພີ່ນ້ອງ ນີ້ ເພິ່ນອອກຢູ່ໝ່ອງນີ້ ເຮົາກໍເກັບເມືອເນາະ ເກັບເມືອໄວ້ດັງໄຟຄືເກົ່າ ຕາມສະເຕັບພີ່ນ້ອງ ເກັບເມືອໄວ້ດັງໄຟ ຈູດດັງໄຟ ຫຼືວ່າຄົນແຕ່ກີ້ກໍເຮັດກະບອງພີ່ນ້ອງ ໄວ້ໄຕ້ ແຕ່ກີ້ມັນບໍ່ມີເດ້ນ້ຳໝອກນ້ຳມັນເນາະ ມັນບໍ່ມີເປວໄຟ ແລ້ວກໍບໍ່ມີຫຼາຍຢ່າງຢູ່ດອກແຕ່ກີ້ເນາະ ແຕ່ສະໄໝອີ່ພໍ່ອີ່ແມ່ເນາະ ກໍຍາກຢູ່ ພວກນີ້ເພິ່ນກໍເອົາຂອງຈາກທຳມະຊາດນີ້ແຫຼະເນາະ ໄປດັງໄປຫຍັງເນາະ. ເອົາ ພີ່ນ້ອງ ຕົ້ນນ້ອຍໆໜຶ່ງ ຕົ້ນຈິກ ອັນນີ້ກໍມີຂີ້ຊີ ເຜົາຂີ້ຊີຂອງມັນນີ້ກະ ຂີ້ຊີຂີ້ຕົກນີ້ກະ ການເຜົາຖ່ານກໍໂອເຄຢູ່ເດ້ພີ່ນ້ອງ ດັງໄຟກໍໂອເຄເນາະ ເນາະ. ເລາະໄປເລື້ອຍໆພີ່ນ້ອງ ຫາເຫັດກໍມັນຢາກບານໝົດແລ້ວ ແລ້ວກໍມັນຢາກເນົ່າໝົດພີ່ນ້ອງເນາະ. ຝົນຕົກລິນມື້ນີ້ ຄາວກ່ອນກີ້ກະຄິດເຫັນເນາະພີ່ນ້ອງ ໄປຫາຂຸດອຶ່ງເດ້ເນາະ ເປັນປ່າອຶ່ງຢູ່ແຖວນີ້ກະດຸ. ຍາມອື່ນຮ້ອງກໍຂ້ອຍກໍຂຸດຢູ່ ກໍຈັບຢູ່ກໍພໍໄດ້ເນາະ ແຕ່ຍາມນີ້ກໍຂຸດກໍພໍໄດ້ຢູ່ພີ່ນ້ອງ ຖ້າວ່າດຸເນາະ ແຕ່ວ່າເຮົາບໍ່ຊ້ຳຂຸດ. ໂອ້ ພີ່ນ້ອງເຫັນອີກແລ້ວ ເຫັດນີ້ພີ່ນ້ອງ. ໂອ້ ດອກນີ້ງາມອີ່ຫຼີພີ່ນ້ອງ. ນີ້ໆໆ ເຫັນບໍ່? ໂອ້ ດອກນີ້ຄັກໆໆ ຈູມຄັກອີ່ຫຼີນີ້. ໂອ້ໂຫ ກິນຂອງທຳມະຊາດພີ່ນ້ອງເອີຍ ດົມຍາມໃດກໍບໍ່ເບື່ອນະ. ຫອມ ແມ່ນບໍ່? ຕົ້ນຫວ້າພີ່ນ້ອງ. ໂອ້ຍ ບັນຍາກາດດີ ຝົນກໍຕົກລົງມາເນາະ. ເວົ້າເລື່ອງຂຸດອຶ່ງກະ ຊ່ວງນີ້ກະຍັງມີຜູ້ໄປຂຸດຢູ່ເດ້ພີ່ນ້ອງ ແຕ່ບ້ານນອກເຮົາກະເຫັນຢູ່ ແຕ່ທາງຂ້ອຍບໍ່ວ່າງເນາະ ບໍ່ວ່າງໄປນຳເພິ່ນ. ຄັນວ່າງກະຊິເອົາພໍໄດ້ຢູ່ເນາະ. ນີ້ ຕົ້ນປຸງຕົ້ນໃຫຍ່ ຖືວ່າເຮັດໄມ້ເຮືອນໄດ້ຕົວນີ້ເນາະ ເຮັດໄມ້ເຮືອນໄດ້ແລ້ວ. ຫົວພື້ນແຕ່ກີ້ກະຄັກຢູ່ພີ່ນ້ອງ ບັນຍາກາດແຕ່ກີ້ ລ້ຽງງົວລ້ຽງຄວາຍຍາມນີ້ເນາະ ເຮົາກະເຊົາເຂົ້າໂຮງຮຽນແລ້ວກະໄປລ້ຽງຄວາຍລ້ຽງງົວ. ຄົນແຕ່ກີ້ບໍ່ມີຫຍັງຫຼາຍ ບໍ່ໄດ້ແກ່ງແຍ່ງແຂ່ງຂັນກັນພໍພິລຶກດອກເນາະພີ່ນ້ອງ. ມີກິນກິນໄປ ກິນເຫັດກິນຫອນໄປຊີ້ ກິນໜໍ່ໄມ້ໄປຊັ້ນເນາະ. ຍາມຝົນກໍໄດ້ ຍາມແລ້ງກໍໄປຫາຂຸດຂຽດຂຸດຈີນາ ຂຸດຂຽດຈີນາ ຂຸດກົບເນາະ. ຍາມແລ້ງກໍໄດ້ ຍາມຝົນກໍເຫັດເຜາະ ເຫັດລະໂງກ ເຫັດປວກ ເຫັດໄຂ່ເນາະ. ຍາມນີ້ກໍອຸດົມສົມບູນປານນັ້ນ ສັດປົງສັດປ່າຍັງມີຫຼາຍ ແຕ່ກ່ອນກີ້ ບໍ່ຄືຊຸມື້ນີ້ເນາະ. ມັນເປັນວັດຖະຈັກຂອງການຢູ່ລອດພີ່ນ້ອງ. ຄັນໄດ້ຫຼາຍກໍກາຍເປັນສິນຄ້າເນາະ ບໍ່ຕິໃຜເນາະ. ອັນນີ້ບໍ່ຕິພີ່ນ້ອງ ມັນເປັນວັດຖະຈັກຂອງມະນຸດ ຂອງຄົນເຮົາເນາະ. ເອົາເພື່ອຄວາມຢູ່ລອດພີ່ນ້ອງ ກິນ ຂາຍ. ແຕ່ກີ້ກົບຂຽດມັນຊິອຶດຫຍັງ ຈັບພໍໄດ້ກິນກັບ ຈັບເຕັມຂ້ອງແລ້ວກໍພໍແລ້ວພີ່ນ້ອງ ບໍ່ເອົາຫຼາຍ ບໍ່ໄດ້ຂາຍເດ້ ມີແຕ່ຂໍກັນ. ຜູ້ໃດຄ້ານໄປແດ່ກໍຂໍແດ່ເດີ ຈັກປີ້ງໜຶ່ງສອງປີ້ງ. ຂຽດໂມ້ ຂຽດຂາຄຳ ຂຽດເຫຼືອງເຮົາ ຮ້ອງແອບໆໆຢູ່ ໄປຫາຈັບເອົາ. ບໍ່ວ່າແຕ່ໄປຫາຈັບພີ່ນ້ອງ ມັນຕາຍເຮືອນໃກ້ປ່າຈັ່ງຊີ້ ມັນມາພີ່ນ້ອງເອີຍ ມັນມາຫາເລີຍ. ບໍ່ແມ່ນວ່າມັນຊິອັນນັ້ນ ມັນມາຫາໂລດ ມັນບໍ່ໄດ້ວ່າຊິວ່າຊິໄປຫາມັນອີກພີ່ນ້ອງເນາະ. ອັນນັ້ນກໍຄືບັນຍາກາດຕອນຕະກີ້ ເລົ່າຕອນຕະກີ້ເນາະ ຄືນົກຂຸມ ນົກກົດ ນົກຫຍັງ ໂອ້ ສຽງຮ້ອງແຈ້ວຈ້າວແຖວປ່າແຖວດົງ. ໄປຄູ່ມື້ນີ້ງຽບພີ່ນ້ອງ ງຽບຈ້ອຍ ບໍ່ເຫັນຫຍັງ. ເຫັນກໍສ່ວນໜ້ອຍພີ່ນ້ອງ. ເມື່ອກ່ອນນີ້ຕາມສວນຂ້ອຍນີ້ ຕອນຂ້ອຍຍັງນ້ອຍນີ້ ມີຮອດຟານພີ່ນ້ອງ. ຮອຍຟານ ຮອຍໝູປ່າ ມາໝົດແບບນີ້ເນາະ. ດຽວນີ້ ໂອ້ຍ ເຫັນເຂົາກໍລ່າແລ້ວແຫຼະເນາະ. ອັນນີ້ຄືໂພນເຫັດໄຂ່ເດ້ພີ່ນ້ອງ ແຕ່ເພິ່ນຍັງບໍ່ອອກ ຈັກໜ້ອຍເພິ່ນກໍຊິອອກເນາະ. ໂພນເຫັດໄຂ່ເພິ່ນ ແຕ່ລະປີກໍອອກຢູ່ເນາະ ແຕ່ລະປີກໍເພິ່ນອອກ. ແນວນັ້ນແຫຼະເນາະພີ່ນ້ອງ ວິຖີຊີວິດຂອງຊາວລາວເຮົາເນາະ. ຍາມຝົນກໍເຮັດນາປູກເຂົ້າໄວ້ກິນເນາະ. ບໍ່ມີເງິນບໍ່ມີຄຳ ແຕ່ກີ້ກະມີເຂົ້າຢູ່ເລົ້າກະພໍຢູ່ໄດ້ເນາະ. ຊຸມື້ນີ້ ໂອ້ ມີເຂົ້າຢູ່ເລົ້າບໍ່ພໍພີ່ນ້ອງ ຕ້ອງຫາເງິນຫຼາຍໆອີກເນາະ. ອີ່ຫຼີ ເວົ້າມາແລ້ວກະອີ່ຫຼີຫັ້ນແຫຼະ ບໍ່ໄດ້ເວົ້າຕົວະເດ້. ນີ້ກະໂພນເຫັດປົ່ງພີ່ນ້ອງ ເຫັດໄຂ່ເຮົາຫັ້ນນະ. ໂດຍຂາດບໍ່ໄດ້ກະ ບ່າວຫຼ້າເຮົາກະ ນີ້ມັກລ້ຽງໄກ່ຕໍ່ພີ່ນ້ອງ ໄກ່ຕໍ່ໄກ່ຕັ້ງເຮົາ ຄົນໄທເຂົາເອີ້ນໄກ່ຕັ້ງ ເຮົາເອີ້ນໄກ່ຕໍ່. ນີ້ ມີຫຼາຍສາຍພັນຢູ່ເນາະ. ປີນີ້ກະຊິໄປຕໍ່ໄກ່ໃຫ້ເບິ່ງຢູ່ດອກເນາະ ວ່າຊິໄດ້ບໍ່ຫຼືບໍ່ໄດ້ເນາະ ຊິໝານຫຼືບໍ່ໝານ. ປີກາຍນີ້ກະໝານຢູ່ ກໍພໍໄດ້ຫຼາຍໂຕຢູ່ດອກເນາະ. ປີກາຍນີ້ ປີນີ້ຍັງບໍ່ໄດ້ ຮອດເດືອນ 9 ພຸ້ນແຫຼະເນາະ ເດືອນ 9 ເດືອນ 10 11 ຕໍ່ມ່ວນພີ່ນ້ອງ ແລ່ນໄກ່ປ່າກັນເນາະ. ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ ເພິ່ນກະ ຂ້າງສວນຂ້ອຍນີ້ກະ ເພິ່ນກະກຳລັງປັກດຳເຂົ້ານາປີ ສຽງລົດໄຖ ໂອ້ ເນາະ ໃຫ້ທັນເວລາພີ່ນ້ອງ ຝົນຕົກຟ້າລົງເນາະ ທັນຟ້າທັນຝົນ ຈົນຂ້ອຍດຳແລ້ວໄປແລ້ວ ນາບໍ່ຫຼາຍພີ່ນ້ອງເນາະ ນາໜ້ອຍດຽວ. ເລາະສວນຄືເກົ່າ ຍັງບໍ່ທັນກັບພີ່ນ້ອງ ເລາະໄປເລື້ອຍໆ. ອັນນີ້ຄືບ້ານສວນເຮົາເນາະ ກໍຢູ່ແຄມບ້ານເນາະ ບໍ່ໄກດອກເນາະ ບໍ່ໄກ. ນີ້ ຫົວເຂົ້າໂຄກ ເຮົາສາມາດກິນຫົວມັນໄດ້ເນາະ. ນີ້ ເມື່ອກ່ອນຫວາຍຫຼາຍແຖວນີ້ ມັນກາຍເປັນສິນຄ້າ ຄືເຮົາເວົ້າກັນຫັ້ນແຫຼະພີ່ນ້ອງ ກາຍເປັນສິນຄ້າ ໃຜມາກໍຂຸດໄປຂາຍ. ແຕ່ກີ້ຫວາຍມັນສຸດຫຍັງ ອັນນີ້ດັບເລີຍພີ່ນ້ອງເອີຍ ຂຸດ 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 ຂາຍເປັນໂລ ເປັນໂລ ໂລເທົ່າໃດແຕ່ກີ້ 2000 3000 ເພິ່ນກໍຂຸດໄປຂາຍ ເຮັດໃຫ້ມັນດັບເນາະ ເຮັດໃຫ້ຫວາຍໃນສວນກໍດັບໄປເນາະ. ແຕ່ກີ້ບໍ່ອຶດບໍ່ຢາກ ເຂົ້າປ່າອາຫານຂອງກິນຂອງຢາກ ພີ່ນ້ອງເອີຍ ຄືເຮົາເວົ້າກັນຫັ້ນແຫຼະ ມັນບໍ່ໄດ້ກາຍເປັນສິນຄ້າແຕ່ກີ້ ດຽວນີ້ຂໍແຕ່ມີຫຼາຍ ກາຍເປັນສິນຄ້າໝົດ. ວ່າກົບຂຽດກະປູກໍຍັງເປັນສິນຄ້າເນາະ ເປັນເງິນໄດ້ໝົດພີ່ນ້ອງ ຂໍແຕ່ເປັນເງິນຊຸມື້ນີ້ ເອົາທຸກຢ່າງພີ່ນ້ອງ. ເອົາ ເວົ້າຫຼາຍຢາຍກັນຫ່າງພີ່ນ້ອງ ມື້ໜ້າຈັ່ງມາລົມກັນໃໝ່ເນາະ. ເວົ້າຫຼາຍຢາຍກັນຫ່າງ ມື້ໜ້າຈັ່ງມາລົມກັນໃໝ່ ແລ້ວກໍຊິຈົບໄລຟ໌ເລີຍເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີເນາະ ທາງຢູທູບ ແລ້ວກໍເຟສບຸກເຮົາ ເຟສບຸກກໍ ປໍຕາແອະ PK ເນາະ. ຢູທູບເຮົາກໍເຂີຍໃຕ້ໄພສະຫວັນເນາະ ສ່ວນຂ້ອຍເປັນເຂີຍໃຕ້ ເມຍເປັນຄົນທາງໃຕ້ເນາະ ແມ່ຂ້ອຍກໍເປັນຄົນສະຫວັນເຮົາ ສະຫວັນນະເຂດ ສ່ວນເມຍກໍເປັນຄົນທາງປາກເຊພຸ້ນແຫຼະເນາະພີ່ນ້ອງ ກໍເລີຍເຂີຍໃຕ້ໄພສະຫວັນ ຊ່ອງຢູທູບກໍໄດ້ ຝາກກົດຕິດຕາມແດ່ເດີພີ່ນ້ອງເດີ. ຂອບໃຈຫຼາຍໆ.